ເວົ້າແລ້ວມັນເລິກຈຶກເລິກຈຶກ. ເບິ່ງມື້ນີ້ນີ້ເປັນມື້ທີ່ອ້າຍຈະຮ້າຍມັນເດີ້ ໃຫ້ມັນສົນໃຈອີກ. ບໍ່ແມ່ນວ່າຊິຢູ່ມັນລະຊິມັນມາເຮັດໃຫ້ອັນໝູ່ເອົາໃຈໃດ໋. ສາມມື້ແລ້ວບໍ່ ຄັນວ່າມີລູກກໍແຄ້ນແດ່ນີ້ ບໍ່ມີບໍ່ອຶດແມ່ນຫຍັງ. ຄັນມີລູກອັນນະໂຍບາຍຢູ່ ອັນນີ້ນີ້ລູກກໍບໍ່ມີ ມັນຂີ້ຄ້ານ ຂີ້ຄ້ານ. ມື້ນີ້ໄປເສຍຫຍ້າໄຮ່ນຳເຂົາເດີ້ ເຂົາເສຍຫຍ້າໄຮ່ເຂົາເດີ້. ອີນີ້ນີ້ອີຕິກວ່າໄປປ່າ ອີຕິກເດ້. ບໍ່ເວົ້າເລື່ອງອີຕິກ ນ້ອງ ເວົ້າເລື່ອງນ້ອງຫັ້ນນະ ນ້ອງຊ່ວຍຜົວ ແລ້ວກໍຊ່ວຍອ້າຍຊົງເດີ້ ຊ່ວຍກັນ. ອີຕິກມັນຊິໄປປ່າ ມັນໄປໂລດ ແລ້ວເຂົ້ານີ້ອ້າຍບໍ່ໃຫ້ເອົາໄປແມ້ແຕ່ເມັດດຽວເດີ້ ເຂົ້າບໍ່ໃຫ້ເອົາໄປ ວ່າອ້າຍບຸນນຳບໍ່ໃຫ້ເອົາໄປຊີ້ເດີ້. ບໍ່ເອົາຫຍັງໄປ ຜູ້ໃດຢູ່ລະກິນ ຜູ້ໃດໄປປ່າລະມັກປ່າລະໄປຢູ່ປ່າພຸ້ນເດີ້ ໄປຊອກກິນເຜືອກກິນມັນພຸ້ນ ຄັນມັກນັ້ນເດີ້ ບອກໄດ້ວ່າອ້າຍນຳບໍ່ໃຫ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນ ໂອ້ ພາບບັນຍາກາດຕອນເຊົ້າເນາະ. ເຫັນແດ່ພີ່ນ້ອງເອີຍ ມີຄົນມາຊ່ວຍກັນ ແຕ່ສິ່ງໜຶ່ງທີ່ບ່າວບຸນນຳຢາກຈະໃຫ້ທຸກຄົນໄດ້ຮູ້ຄືສາວລີຕອນນີ້ບໍ່ເຮັດວຽກບໍ່ເຮັດງານຫຍັງເລີຍ. ໂອ້ ຕາຍ ໂອ້ ສະບາຍດີຕອນເຊົ້າເດີ້. ສະບາຍດີຍາມເຊົ້າ ໂດຍ ໂທ້ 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 ຍິນດີ. ຕາມແຜນອຳຊິກຽມ ພາກັນນັ້ນເນາະ. ສາວລີນີ້ ນັ້ນ ເມື່ອຄືນໄດ້ຍິນມະລຸຍຸຍະຢູ່ ອ້າຍກໍໄດ້ຍິນຢູ່ເດ້. ຕາຍ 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 ນາງນີ້ບໍ່ໄດ້ເຮັດວຽກຈັກມື້ແລ້ວກໍ ສາມມື້ແລ້ວເນາະ. ເວົ້າແລ້ວມັນເລິກຈຶກເລິກຈຶກ. ເບິ່ງມື້ນີ້ນີ້ເປັນມື້ທີ່ອ້າຍຈະຮ້າຍມັນເດີ້ ໃຫ້ມັນສົນໃຈອີກ. ບໍ່ແມ່ນວ່າຊິຢູ່ມັນລະຊິມັນມາເຮັດໃຫ້ອັນໝູ່ເອົາໃຈໃດ໋. ສາມມື້ແລ້ວບໍ່ ຄັນວ່າມີລູກກໍແຄ້ນແດ່ນີ້ ບໍ່ມີບໍ່ອຶດແມ່ນຫຍັງ. ຄັນມີລູກອັນນະໂຍບາຍຢູ່ ອັນນີ້ນີ້ລູກກໍບໍ່ມີ ມັນຂີ້ຄ້ານ ຂີ້ຄ້ານກໍບໍ່ມີ ບໍ່ແມ່ນ ບໍ່ຊາ ບໍ່ຊາ ແຕ່ອ້າຍຊາແລ້ວເດ້ບັດນີ້ ແບບນີ້ບໍ່ໄດ້. ມັນບໍ່ເຮັດຫຍັງເລີຍອະ ຄັນວ່າບໍ່ໄປເຮັດວຽກ ມາໜຶ້ງເຂົ້າ ລຸກໜຶ້ງເຂົ້າຄົວກິນນີ້ກໍບໍ່ວ່າແມ່ນບໍ່? ແມ່ນ ອັນນີ້ວຽກກໍບໍ່ເຮັດ ອັນໃດກໍບໍ່ເຮັດ. ອ້າຍເບິ່ງໄດ້ນ້ອງ ຜູ້ໃດວ່າຜູ້ໃດຖືກບໍ່ຖືກຫັ້ນນະ. ມື້ນີ້ເດີ້ ຄັນວ່າລາວບໍ່ໄປລະ ຄັນວ່າມື້ວານນີ້ອ້າຍອົດເອົາເນາະ ໄປແມ່ນ້ອງ ໄປເສຍຫຍ້ານຳເຂົາ ຈຸອ້າຍ ຈຸນັ້ນ ຈຸອ້າຍຊົງນະ ໄປ ເບິ່ງແບບບໍ່ປາກນະ ເຮັດນັ້ນໃສ່ນະ. ມື້ນີ້ອ້າຍຊິຈັດການເດີ້ ອ້າຍຊິເວົ້າໃຫ້ມື້ນີ້ນະ ອ້າຍອົດບໍ່ໄດ້ລະມື້ນີ້. ເອີຍ ພີ່ນ້ອງເອີຍ ໝູ່ຈົນລຸກຈົນນັ້ນ ບໍ່ເຄີຍລຸກ ທັງທີ່ວ່າໝູ່ອຳນວຍຄວາມສະດວກໃຫ້ທຸກຢ່າງນະ. ຄັນມັນວ່າ ຄັນວ່າໄປສະນີໜີນີ້ ອ້າຍບອກໃຫ້ໜີເລີຍ ເວົ້າຄວາມຈິງເນາະ ເດີ້ ນ້ອງຖ້າເບິ່ງເດີ້ ອ້າຍຊິຈັດການມັນ. ນ້ອງເຮັດດີໂພດແລ້ວດຽວນີ້ນະ ດີແລ້ວ ນ້ອງກະ ອ້າຍກໍຍອມຮັບວ່ານ້ອງດີ ແຕ່ວ່າຄັນວ່ານາງລີລາວເປັນແບບນີ້ນີ້ ອ້າຍກໍບໍ່ໄຫວຄືກັນ. ບໍ່ ຄັນມີລູກອ້າຍກໍບໍ່ວ່າດອກ ນີ້ລູກກໍບໍ່ມີເດ້. ອ່ະ ສູ້ໆເດີ້ ສອງສະຫາຍ ສອງສະຫາຍສູ້ໆ. ອ້າຍຊົງມື້ວານເພິ່ນກໍໄປເຮັດວຽກນຳເຂີຍເນາະ ສ່ວນສາວລີກໍແມ່ນນອນຢຽດໝົດມື້ເລີຍເນາະ. ໂອ້ ພະຈັນລ້າງໜ້າແລ້ວ. ອ້າຍນຸ່ນ ມື້ນີ້ໄປນຳອ້າຍເນາະ ໄປບໍ່? ໄປວຽກເນາະມື້ນີ້ເນາະ ໄປຊື້ອາຫານ ຊື້ອາຫານການກິນ. ນາງຕິກຄືກັນ ນາງຕິກກໍຄ້ານ ຄ້ານ ພີ່ນ້ອງເອີຍ. ເອົາຖ້ວຍເພິ່ນມາລ້າງ ລ້າງຖ້ວຍແລ້ວກໍແຕ່ງຢູ່ຄົວກິນ ກິນນຳກັນ. ໂອ້ ຄັກເວີຍ ຄັນມີຫຼາຍຄົນແບບນີ້ນະ. ດຽວຊິໄປປຸກນາງລີກ່ອນກັບນາງຕິກກ່ອນ ບໍ່ໄຫວພີ່ນ້ອງເອີຍ. ນາງຕິກກໍຮູ້ວ່າມີລູກເນາະ ແຕ່ມີລູກກໍມີຄົນເບິ່ງພີ່ນ້ອງເອີຍ ມີແມ່ເຖົ້າມີ ມີບ່າວບຸນນຳເບິ່ງ. ໂອ້ ຄັກ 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 ຄັກ. ລີ ລຸກມາລ້າງຖ້ວຍລ້າງບ່ວງເດີ້ ລີເດີ້. ໂອ້ ອ້າຍຊົງເຮົາເກັ່ງໆ. ໄປ ໄປສອງຄົນເລີຍ ໄປລຳກັນແຮງແລ້ວໄວ. ໝົດລະ. ໂອ້ ເກັ່ງ ເກັ່ງ ເກັ່ງ. ເຄີຍ ເຄີຍ ມື້ຄືນນີ້ນາງລີນນອນນອກເລີຍຫວາ? ນອນໃນນີ້? ສະແດງລຸກມາເທື່ອໜຶ່ງແລ້ວມັນນອນນອກເຫັນລະເນາະ. ດຽວນີ້ຫັ້ນ ພໍຢາກນອນກໍພໍນອນນຳເດ້. ເທີ ລຸກລ້າງຖ້ວຍລ້າງບ່ວງແດ່. ໂອ້ ແຕ່ງຜູ້ຍ່າຜູ້ຍິງ ເປັນຈັ່ງໃດ? ບໍ່ໄດ້ຊິໄດ້ອ້າຍ. ມື້ນີ້ໄປເສຍຫຍ້າໄຮ່ນຳເຂົາເດີ ເຂົາເສຍຫຍ້າໄຮ່ເຂົາເດີ. ບໍ່ແມ່ນ ຫຍ້າສາລີຫັ້ນນະ ຫຍ້າສາລີ ຫຍ້າມັນຫັ້ນນະ. ຈັກມື້ແລ້ວນ້ອງບໍ່ໄດ້ໄປ? ສາມມື້ແລ້ວເດ້ເນາະ. ມື້ນີ້ໄປຊ່ວຍກັນເດີ ເດີ ໄປຊ່ວຍ. ອີນີ້ນີ້ອີຕິກວ່າໄປປ່າ. ອີຕິກເດ້. ບໍ່ເວົ້າເລື່ອງອີຕິກ ນ້ອງ ເວົ້າເລື່ອງນ້ອງຫັ້ນນະ ນ້ອງຊ່ວຍຜົວ ແລ້ວກໍຊ່ວຍອ້າຍຊົງເດີ ຊ່ວຍກັນ. ອີຕິກມັນຊິໄປປ່າ ມັນໄປໂລດ. ແລ້ວເຂົ້ານີ້ ອ້າຍບໍ່ໃຫ້ເອົາໄປແມ້ແຕ່ເມັດດຽວເດີ. ເຂົ້າບໍ່ໃຫ້ເອົາໄປ ວ່າອ້າຍບຸນນຳບໍ່ໃຫ້ເອົາໄປຊີ້ເດີ. ບໍ່ເອົາຫຍັງໄປ ຜູ້ໃດຢູ່ລະກິນ ຜູ້ໃດໄປປ່າແລ້ວມັກປ່າແລ້ວໄປຢູ່ປ່າພຸ້ນເດີ ໄປຊອກກິນເຜືອກກິນມັນພຸ້ນ ຄັນມັກນັ້ນເດີ. ບອກໄດ້ວ່າອ້າຍນຳບໍ່ໃຫ້ ມັນບໍ່ມີເງິນຊື້ແລ້ວຊີ້ເດີ. ກໍຄືຊັ້ນນັ້ນແຫຼະ ຂະໜາດເຂົ້າອັນຫຍັງເກາະ ອັນເງິນຂາຍມັນຕົ້ນເຮົາກໍເອົາມາຊື້ແລ້ວເດ້. ໝົດໂຕນີ້ເລີຍ ໝົດໂຕນີ້ອ້າຍກໍເອົາເງິນຄລິບ ເງິນຖ່າຍຄລິບພວກນ້ອງນີ້ແຫຼະ ຊື້ໃຫ້ພວກນ້ອງກິນບັດນີ້ເນາະ. ໂຊ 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 ຄ່ອຍບອກຄ່ອຍສອນໄປພີ່ນ້ອງເອີຍ. ໂຊ ເອີຍ ແມ່ເຖົ້າແພດ ລູກຫຼາຍແທ້ວ່າແມ່ເອີຍ. ເອີຍ ນັ້ນກະຍ່າງ ກະຍ່າງ ກະຍ່າງ. ປ້າ ແມ່ນແທ້ວ່າບໍ່ໄດ້ອາບນ້ຳເດ້ພີ່ນ້ອງ. ເຮັດແນວໃດກໍເບິ່ງ ຊິໄດ້ເຮັດຂ້ຽວເຮັດອັນຕຽງໄວໆກ່ອນ ໃຫ້ລາວນອນລຸ່ມເນາະນ້ອງເນາະ. ນີ້ອ້າຍເຮັດມັນລຸ່ມ. ມັນເປື້ອນເຮືອນພີ່ນ້ອງ ບໍ່ເປັນຫຍັງດອກ. ເຮັດນີ້ເຮັດແນວໃດລະກໍມາດັງໄຟຢູ່ລຸ່ມນີ້ ເຮົາເຮັດຕຽງໃຫ້ລາວຢູ່ລຸ່ມເລີຍຊະ. ບໍ່ໄຫວພີ່ນ້ອງເອີຍ ເຄື່ອງເຮົາກໍເຮັດຫ້າວອີ່ຫຍັງຕ່າງ. ເທີ ອັນນັ້ນນະ ພຸ້ນນະ ດີໃຈລະ ມີລູກມີເຕົ້າມາຢືມມາຢາມລະ. ໂອ້ນ ອາຍົງ ໂອ້ນ ເຂົ້າພີ່ນ້ອງເນາະ ເຂົ້າກໍຍັງເຫຼືອແຕ່ນີ້ແຫຼະພີ່ນ້ອງເອີຍ. ບັດນີ້ບໍ່ໃຫ້ໄປ ເບິ່ງ. ສະບາຍດີອາຍົງ. ອ້າວ ມື້ຄືນເຫັນຖ່າຍຄລິບນີ້. ໂອ້ ຊ່າງຖ່າຍຄລິບແລ້ວ. ສະບາຍດີອາຍົງ ເພິ່ນວ່ານະ ທ່ານຜູ້ຊົມເດ້ ເພິ່ນເອົາຄລິບມາຖ່າຍ. ເກັ່ງໆ ລູກເອີຍ. ມື້ຄືນນີ້ລູກຊາຍນີ້ຫຼິ້ນຈົນເດິກ ໃນໂທລະສັບນະ. ດີ ໄປເວົ້າ. ມື້ອື່ນຍັງຄ່ອຍຫຼິ້ນ ຫຼັບແລ້ວ. ດີໃຈເນາະ ທີ່ວ່າລູກບໍ່ໄປປ່າເນາະ. ໂອ້ ນາງຕິກນີ້ຊິໄປປ່າບໍ່? ຕິກກໍໄປເບິ່ງໝາກມ່ວງ. ໄປກໍດີລະ ຢູ່ມັນກໍເປືອງເຂົ້າເປືອງນ້ຳ ຢູ່ມັນກໍບໍ່ເຮັດວຽກເຮັດງານຫຍັງ. ຄ້ານບໍ່ດີໃຫ້ລະ ບໍ່ເຮັດວຽກ ບໍ່ສົນອັນນີ້ຄືກັນ ນ້ອງ. ອ້າຍລົມລະ ຄືຢູ່ມື້ນີ້ ຄືຢູ່. ຄັນບໍ່ໄປອ້າຍຊິຮ້າຍແທ້ໆເດ້ມື້ນີ້ນະ. ໂດຍ ໂດຍ ບໍ່ສົນໃຈເດ້ມື້ນີ້ນະ ມື້ອ້າຍຮ້າຍເດ້ມື້ນີ້. ອົດມາສາມມື້ລະ. ໂອ້ ເທີ ດີໃຈເດ້ພີ່ນ້ອງ ເຫັນອ້າຍຊົງ. ລາວຕອນແລກລະ ມື້ອື່ນຂ້ອຍໄປປ່າ. ອັນອີຕິກ ອີຫຼີນະ ໄປກະຢ່າ ອ້າຍບອກລະ ໄປກະແຕ່ໄປເຂົ້າເມັດໜຶ່ງ ບໍ່ເອົາໄປ ຫາກັນເບິ່ງເດີ ເບິ່ງຊ່ວຍກັນເດີ. ຄັນໄປແລ້ວບໍ່ເອົາເຂົ້າໄປແມ້ແຕ່ໜ້ອຍດຽວເລີຍ. ໄປໂລດ ມັນຈະໄປຈາກຂີ້ນ້ຳ ເຮົາເຊີນມັນໂລດ. ໄປຢູ່ພຸ້ນແຮງດີ. ຢູ່ມັນກໍຢູ່ກີດຊື່ ໆ. ໃຫ້ໄປຫາພໍ່ຄິງກັບແມ່ນົກຫຍັງ ເພິ່ນເວົ້ານະ. ອັນອີຫຼີຄືກັນ ຢາກໃຫ້ໄປຫັ້ນແຫຼະ ມັນຊິຮູ້ ມັນຊິໄດ້ໄປໄດ້ຈັກມື້. ບໍ່ ອ້າຍບໍ່ໄດ້ແຄລະ ມີຄົນເຮົາຢູ່ນຳກັນລະ ບໍ່ສົນໃຈລະ. ຜູ້ໃດດີເອົາຜູ້ນັ້ນ ຜູ້ໃດບໍ່ດີກໍຢ່າ. ນ້ອງບໍ່ຢ້ານດອກ. ຄັນສົມມຸດວ່າກໍລະນີອັນນາງລີບໍ່ຢູ່ຫັ້ນນະ ອ້າຍຊອກໃຫ້ໃໝ່ນະ ເມຍນະ ບໍ່ອຶດນະ. ຊອກໃຫ້ໃໝ່ນະ. ເວົ້າຈັ່ງຊັ້ນແລ້ວເດ ບໍ່ໄດ້ສົນໃຈອີກເດ. ມາຊິມາ ຄິງມາອັນນັ້ນ ຄັນຢູ່ລະໆ ຄັນແດ່ ຢູ່ກິນເຂົ້າກິນນ້ຳ ໂອ້ ບໍ່ໄຫວລະ ອັນນີ້ນະ. ຮອດຍຸກໃໝ່ແລ້ວເດ້ ບັດນີ້ຍຸກໄອ້ຊົງມາແລ້ວ. ໄອ້ຊົງມາ ເອົາ ຮູ້ອັນ ຮູ້ຍຸກຄົນທຳມາຫາກິນນະ ດຽວນີ້ນະ. ຍຸກຄົນທຳມາຫາກິນ ຍຸກອັນ ບໍ່ແມ່ນຍຸກນອນ ນອນແລ້ວກິນເດ້ ບັດນີ້ນະ. ເຂົາມັນສະບາຍໂພດ ບັດນີ້ຊິກຳຈັດໄດ໋ ບັດນີ້ນະ. ຍາມໃດອ້າງໄປປ່າ ໄປປ່ານີ້ ບໍ່ໃຫ້ເປເຂົ້າແມ້ແຕ່ເມັດດຽວໄປ. ໄປເບິ່ງນາງຕິກກ່ອນເດີ. ຄົນທາງນັ້ນກໍ ໂອ້ ໄອ້ນູນນີ້ ຜູ້ຊາຍເຮົາກໍຊະນີ ໂອ້ ລຸກມາເຮັດວຽກເຮັດງານມາລຸງປຸງປັງແນວນີ້ ໂອ້ ນີ້ກໍມີກຳລັງໃຈແທ້ແນວນີ້ນະ. ໂອ້ຍ ດີໃຈໃຫ້ເວີຍ ດີໃຈ ດີໃຈ. ນີ້ ທາງອ້າຍເຟືອງເຮົາກະເປັນຜູ້ໜຶ້ງເຂົ້າ ເດັດຜັກ ນີ້ ຫົວ ຫົວ ຫົວແສບ ໂອ້ ນະ ຝາໝໍ້ ຝາໝໍ້ ຝາກໍຝາ ໂອ້ ຫົວ ຫົວ ນີ້ ໄອ້ນູນກໍກົວກິນ ໂອ້ ຄັກ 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 ຫຼາຍຄົນຊ່ວຍກັນພີ່ນ້ອງເອີຍ. ບາດນີ້ບໍ່ໄດ້ຢ້ານຫຍັງລະ ບາດນີ້ນະ ບໍ່ໄດ້ຊິຢູ່ກັບບໍ່ ກັບແຕ່ກີ້ມັນຄິດວ່າຍ້ອນບໍ່ມີຄົນຫຼາຍ ນຳກັນຫຼາຍຊື່ໆ ຕໍ່ໄປນີ້ກໍພູມໃຈລະ ບໍ່ໄດ້ທຸກກໍທຸກໂລດບາດນີ້. ອາຍົງຄັນໄປ ເອົາໂທລະສັບໄວ້ເທົ່ານັ້ນ. ຢ້ານແຕ່ມັນຊິຊວນລູກມັນໄປແຫຼະ ຊວນກະຢ່າມັນ. ທົນເດີນ້ອງເອີຍ ຈຸມຈັກໜ້ອຍກະຢູ່ເຮືອນໃຜເຮືອນມັນລະເນາະ ກະຊິບໍ່ເຮັດສ່ວນລວມເພື່ອກັນແບບນີ້ແຫຼະ. ໂອ້ ອັນນີ້ ອັນຊິຊວນກັນໄປທ່ຽວປ່າມື້ນີ້ນະ. ອັນໄດ້ຍິນເຂົາວ່ານ້ອງຊິຊວນອີຕິກໄປທ່ຽວປ່າ. ບໍ່ ນະ ເຂົາເວົ້າມື້ຄືນນີ້ ເວົ້າເທື່ອກໍລືມໄປເນາະ ອັນຄົນຜີບ້າອັນນີ້. ບໍ່ ອັນນັ້ນຜູ້ເວົ້ານີ້ນະເນາະ ຜູ້ເວົ້າທາງໜ້ານີ້ນະເນາະ ຜີບ້າເນາະ. ໄດ້ຍິນຢູ່ພີ່ນ້ອງເອີຍ ມື້ຄືນນີ້ ນີ້ໃຫ້ນອນໝົດມື້ ອັນນີ້ນະ ນອນໝົດມື້ ບໍ່ໄດ້ເຊົາເຊົາ. ທ່ານສາທຸບຸນຫຼອດນີ້ພີ່ນ້ອງເອີຍ ປ້າ ນອນໃນມຸ້ງ ແຕ່ຕີນຢູ່ນອກມຸ້ງ ແມ່ນອັນໃດ ປ້າ ສັດເປັນໄດເຊື່ອກັນແທ້. ປາດ ອີບຸນຫຼອດໄດ້ໝົດກັນອ້ອຍຕ້ອຍເລີຍ. ໂອ້ຍ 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 ປະໂທ ໂທ ໂທ ໂອ້ຍ ໂທ. ຕິກບໍ່ເອົາຕີນເຂົ້ານຳມຸ້ງເດ້ ແຕ່ຊັນກໍກັດ ໂອ້. ມັນມີເຫຼືອແຕ່ຂາຫົວເຂົ່າຂຶ້ນຕິແນວນີ້ນະ. ອ້າວ ແມ່ນຫຍັງ? ໄກ່ອ້າຍ. ວ້າ ພີ່ນ້ອງເອີຍ ເລີ່ມຮອດຍາມປະຕິຮູບກັນເດ້ບາດນີ້ ຮອດຍາມປະຕິຮູບກັນລະ. ບ່າວບຸນນຳບອກເລີຍວ່າ ບ່າວບຸນນຳຈະເປັນຄົນກາງເນາະ ຢູ່ກັບຄວາມຖືກຕ້ອງ ຈະບໍ່ອຽງຊ້າຍອຽງຂວາ ພີ່ນ້ອງເອີຍ. ຖ້າວ່າມັນເກີນເຫດ ບ່າວບຸນນຳກໍຈະ ປັບບັນຫານັ້ນ. ອ້າຍຊົງ ອັນ ມາ ອ້າຍພາໄປຕັດຜົມເດີ ຕັດຢູ່ຮ້ານເອົາເນາະ ເນາະ. ເຄີຍຕັດຢູ່ບໍ່ຢູ່ຮ້ານນະ? ເຄີຍແຫຼະ ເຄີຍ. ໂອ້ ບໍ່ຢ້ານລະເນາະ. ອ້າຍຍົງກໍບໍ່ຢ້ານລະ. ອ້າຍບຸນຊົງ ບຸນຍົງ ບຸນມີ ບຸນຫຼອດ ບຸນນຳ ບຸນໄທ. ໂອ້ຍ ບຸນໄທນີ້ຢູ່ບໍ່ເຂົ້າໝູ່ເວີຍ ບຸນໄທນີ້. ລ້າງໜ້າເດີຫົວໜ້າເດີ ລ້າງໜ້າ ຕື່ມຈັກໜ້ອຍກິນເຂົ້າເດີຫົວໜ້າ. ບໍ່ລ້າງ ອໍ ບໍ່ລ້າງກໍກິນເຂົ້າໄດ້ນີ້. ສົມຄວນເດ້ບໍ່ ເຊີນໃຫ້ລ້າງໜ້ານະ. ອ້າຍຄຸນນະໄປຢາມແຮ້ວພີ່ນ້ອງເອີຍ ອ້າຍເອກກໍໄປຢາມແຮ້ວແລ້ວ. ອ້າຍຄຳນ້ອຍຕື່ມຈັກມື້ເນາະ ມາໂປະໂຄກພີ້ແຫຼະຄຳນ້ອຍນະ. ຄຳນ້ອຍນີ້ເບິ່ງລະວັງແຕ່ຊວນກິນເຫຼົ້າຫັ້ນ ຄັນບໍ່ກິນເຫຼົ້ານີ້ເຮັດວຽກ ເຮົາຊວນເຮັດຫຍັງກໍເຮັດກ່ອນເນາະ ເຄີຍເນາະ. ຍັງໄດ້ຢູ່ໝໍນີ້ນະ ແຕ່ວ່າມີແຕ່ວ່າເວລາເມົານີ້ແຫຼະ ບໍ່ກິນເຫຼົ້າເຮັດຫຍັງເຮັດວຽກ ຄັນບໍ່ກິນເຫຼົ້າ ເຮົາກຽມເຮັດຄອກຫັ້ນ ກຽມເຮັດຄອກຫັ້ນບັດນີ້ ເຮັດຄອກແລ້ວເມົາແລ້ວເຮົາກໍໃສ່ໃນຄອກຫັ້ນໄວ້. ຄັນພໍ່ບຸນໄທບໍ່ມາຢູ່ເປັນປະຈຳ ເອົາເຮືອນຄົວພໍ່ບຸນໄທແຫຼະເລີຍເນາະ. ໄປວ່າໄດ້ລຸກຂຶ້ນມາເບິ່ງ ເອົ້າ ມ້າງໝົດ ສັງກະສີກໍອອກໝົດຊະ ຕາຍຄັກ. ອ້າຍຄຸນ ອ້າຍນຸ່ນກະອັນນັ້ນເດ້ ພຸ້ນວ່າເປັນຜູ້ແກງປານັ້ນນີ້. ໂອ້ ຫຼາຍຄົນເຮັດວຽກເນາະ ໄວ ໂອ້ ຄັກແຫຼະ ມັນກໍບໍ່ເມື່ອຍອີກ. ແຕ່ລະມື້ມີແຕ່ເຄີຍ ໂອ້ຍ ດຽວນີ້ມີ ຄືລາວມາ ເອົາມາໃຫ້ເຂົາກິນໜ້ອຍໜຶ່ງ ບໍ່ໄດ້ກິນຫຼາຍແລ້ວສະໄວ້. ແຕ່ວ່າຄຳນ້ອຍນີ້ກິນຈອກດຽວກໍເປັນ ໝໍນີ້ນະ ມີເຊື້ອນະ ມັນຈະລອງຕົກໄປມາ ເອົາໂລດ ຢອດໜຶ່ງກໍເປັນເຈົ້າວ່າ. ປານນັ້ນແມ່ຫັ້ນເວົ້າວ່າ ຢ່າສູ່ກິນຫຼາຍ ກິນສອງປອກແລ້ວເຊົາ ຊັ້ນ. ປະໂທ້ ສອງປອກ ສອງປອກ ຄວາມໝາຍລາວໜ້າຈະແມ່ນວ່າສອງຈອກນ້ອຍຫັ້ນນະ ແຕ່ວ່າປອກໜຶ່ງກໍສ່ຳກັບອັນໂຕເຂົາກິນຫັ້ນແຫຼະ ເປັນປຸກນ້ຳດື່ມ ອັນສ່ຳອັນປາແດກນີ້ແຫຼະ ປອກໜຶ່ງ. ຖາມອາຈານນີ້ຮູ້ດີ ປອກນີ້ ອາຈານນູນ ອັນ ໂອ້ ຈະໄດ້ໄປຕັດຜົມໃຫ້ອ້າຍນູນເດ້. ໄປ ມື້ຊວນນີ້ໄປ ອ້າຍພາໄປແວ່ຕັດຢູ່ບ້ານເພິ່ນກ່ອນເດີເນາະ. ຕັດຜົມ ຕັດສອງຄົນເລີຍເນາະ ຕັດສອງຄົນເລີຍ. ລາວນີ້ກິນເຮົາເບິ່ງ ໂອ້ ດີ ກິນໝູຍ່າງ ຄືຄົນເຮົານີ້ແຫຼະ ກິນກະຖືວ່າສຸດຍອດ. ເບິ່ງກ້ອງເດ້ ເທີເບິ່ງ ເຄີຍ ເຄີຍ ມີເທົ່າໃດ ນັ້ນລະ ກິນນິໄສດີນີ້ນະ ຍອມຮັບເລີຍ. ແລ້ວກໍມາເບິ່ງກັນຢາ ເປັນສະຫຼອດ ນິໄສລາວດີຢູ່ແລ້ວ ແລ້ວເດີ ນິໄສທີ່ວ່າກິນແລ້ວຄືຄົນທົ່ວໄປລະ ອ້າຍນູນ. ໂດຍ ກິນແລ້ວຟັງເພງແລ້ວບັກຄູນ ກິນຮ້າຍກິນຕີ ກິນເວົ້າໃຫຍ່ແລ້ວມີແຕ່ບັກເອກ ຄຳນ້ອຍ. ຢູ່ພໍ່ບຸນໄທພວກກິນຄືກັນ ກິນແລ້ວມັນໂລະ ໂລະ ອັນຫໍ ອັນລົມເຮົານີ້ ລົມຈຽດຫູພີ້ລະ ລູກ ລູກ ແຕກບໍ່ຫາຍ ແຕກແບບອັນ ກິນແລ້ວຫາຍໃຈແຫບແລ້ວມັນແມ່ເຖົ້າມີ ກິນແລ້ວຢາກໜີແລ້ວມັນແມ່ເຖົ້າແພດ. ນີ້ໄປກໍນີ້ບໍ່ທາງ ບໍ່ທາງ ດຽວນີ້ມາແລ້ວ ຄືຊິບໍ່ໄປຕື່ມແລ້ວບັດນີ້ ຫຼັບແລ້ວ ສັ່ນຢາກກິນເຂົ້າ ໄປເຫັນມື້ນັ້ນເດ້. ເບິ່ງເຂົາໂທບອກ ເຂົາວ່າເຫັນລາວຢູ່ພຸ້ນ ເບິ່ງມານີ້ສັ່ນແດດໆໆ ແລ້ວເຂົາເອົາໃຫ້ເຂົາກິນກໍບໍ່ກິນ ມັນບໍ່ກ້ານະ. ບໍ່ແບບອັນ ລາວບໍ່ກ້າກິນ ລາວບໍ່ກ້າກິນ ຜູ້ອື່ນລາວບໍ່ກ້າກິນ ຄັນແມ່ນແຕ່ເຮົານີ້ ລາວກິນ ຄັນຄືແຕ່ເຮົາລາວຮູ້ລຶງ ແລ້ວລາວຢ້ານເຂົາຊິໃສ່ຢາບອກຢາເບື່ອ ຢ້ານແນວບໍ່ດີຫັ້ນນະ. ລາວກໍສະຫຼາດເດ້ ລາວກໍເຊບຕົວ ລາວກໍ ມາ ອັນ ອ້າຍຊິໄປເກືອກົບກ່ອນເດີ. ເອົາ ພີ່ນ້ອງຊ່ວຍກັນຄົນລະວຽກເດ້ພີ່ນ້ອງເອີຍ ເພາະຕອນເຊົ້າບ່າວບຸນນຳກໍຮັບໜ້າທີ່ຮັບຜິດຊອບເກືອກົບ ເກືອກົບແລ້ວກໍ ບັດນີ້ຫົວອາຫານນີ້ຊິເອົາຫຼາຍແດ່ເລີຍພີ່ນ້ອງເອີຍ ເອົາສອງຈອກເນາະ. ເອົາສອງຈອກພໍ ກົບເລີ່ມກິນຫຼາຍແລ້ວເນາະ. ຄັນວ່າໃຫ້ຫຼາຍກວ່ານີ້ມັນຈະວ່າເປື່ອຍ ກິນນ້ຳຊື່ໆ ພີ່ນ້ອງເອີຍ. ອັນໜຶ່ງ ສອງ ນີ້ພີ່ນ້ອງເນາະ. ໄປ ມາແລ້ວກໍມາເກືອໄກ່ບາດນີ້ ຊິລະວຽກ. ໂອ້ຍ ພີ່ນ້ອງດີໃຈ ຫຼາຍຄົນມາຊ່ວຍກັນ. ໂອ້ໂຫ ນົກຄວາກມາກິນໝາກເມືອດຢູ່ນີ້ ພຸ້ນນະ ໂຕບັກໃຫຍ່ພຸ້ນນະ. ໂອ້ ໂທ້ໆໆໆ ພຸ້ນ ນ້ອງເຫັນບໍ່? ພຸ້ນ ນົກມາກິນໝາກເມືອດນີ້ເດ້ ນົກຄວາກ. ແນ່ ມັນໜ້າຈັບນີ້ຕຶ້ມລະ. ລະວັງມີແລ້ວກໍ ແລ້ວສອງສາມໂຕບິນມາ ໂຕບັກໃຫຍ່. ລະວັງມາກິນໄກ່ເຮົາ. ໂອ້ ໄກ່ນ້ອຍເຮົາຫຼຸດຍ້ອນໂຕນີ້ບໍ່ຫື? ບັກໃຫຍ່ນີ້ບິນໄກ່ສອງໂຕມື້ເຊົ້ານີ້ ຈັບຢູ່ເທິງຈົມໂປມ. ໂອ້ ລະວັງໄດ໋ ມັນໄດ້ລະວັງດີໆ ຄັນເຫັນແລ້ວແມ່ນເປັນຕາເຮັດແນວໃດກໍເຮັດໄດ້ແລ້ວນີ້. ພີ່ນ້ອງເນາະ ບາດນີ້ເກືອກົບ. ໂອ້ ອັນນີ້ເຮົາກໍປົກໄວ້ແລ້ວ. ອັນເຂົາເຈົ້າວ່າບໍ່ຖ້າກັນ ພີ່ນ້ອງເອີຍເນາະ ເພາະວ່າເຮົາເອົາໄວ້ແສງນີ້ມັນຈຶ່ງໃຫຍ່ໄວ ເພິ່ນວ່າ. ຊັ້ນກໍໂອເຄເລີຍ. ເຮົາຊິເກືອກ່ອນບໍ່ ເຮົາຊິປ່ອຍນ້ຳກ່ອນວະ. ໂອ້ ໄກ່ໄປໃສກໍໄປນຳ ນັ້ນນີ້ແຫຼະພີ່ນ້ອງເອີຍ. ຕ້ອງໄດ້ປ່ຽນນ້ຳເຊົ້າແລງ ເຊົ້າແລງພີ່ນ້ອງເອີຍເນາະ. ເຊົ້າແລງ ປົກໄວ້ ຢ້ານມັນ ຢ້ານແລ້ວແດ່ ຢ້ານນົກແດ່ ແລ້ວກໍຢ້ານການມັນເຕັ້ນອອກແດ່ພີ່ນ້ອງເອີຍເນາະ ທຸກຢ່າງ. ດຽວນີ້ແຮງປຸກພີ່ນ້ອງເອີຍເນາະ ໄກ່ກໍອອກມາຫຼິ້ນເດ້ ກໍຊິເວົ້າເລື່ອງແລ້ວເດ້ພີ່ນ້ອງເອີຍ. ໂອ້ ເລີ່ມຮູ້ແລ້ວນີ້ ໄກ່ເຮົາພຸ້ນ. ຖືວ່ານັ້ນນະພີ່ນ້ອງເອີຍເນາະ ພໍມັນເບົາເນາະ ກໍຊິປ່ຽນນ້ຳ ແລ້ວກໍຊິເກືອກົບເດ້ ເພາະມັນກໍຊິບໍ່ມີມືກອງເດ້ນະ ມັນກໍຍາກເດ້. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳ ກ່ອນຈະຈົບນີ້ເນາະ ບ່າວບຸນນຳຢາກໃຫ້ທຸກຄົນເຂົ້າໃຈວ່າ ບາງຄົນບາງທ່ານວ່າ ເປັນຫຍັງພໍ່ຕົງເຫຼືອເຮັດຫຍັງຈຶ່ງບໍ່ຜິດ ເປັນຫຍັງບ່າວໄລເຮັດຫຍັງຈຶ່ງຜິດ. ກໍບ່າວບຸນນຳກໍບອກແລ້ວເດ້ ຜູ້ໃດຜິດຜູ້ໃດຖືກ ບ່າວບຸນນຳຢູ່ກາງເນາະ ບ່າວບຸນນຳບໍ່ໄດ້ເຄີຍເອົາປຽບ. ສະນັ້ນແຫຼະ ມາຮອດຈຸດນີ້ແຫຼະ ຈຸດທີ່ບ່າວບຸນນຳຢາກໃຫ້ມີການລວມຕົວ ຢາກໃຫ້ມີການພັດທະນາ ບໍ່ແມ່ນມານອນແລ້ວກິນ. ບ່າວບຸນນຳຄິດວ່າຢາກໃຫ້ມາເຮັດແລ້ວກໍກິນເນາະ ຄືຕອນນີ້ສາວຕິກ ແລ້ວກະທາງສາວລີ ບ່າວບຸນນຳກໍຈະເລີ່ມປັບປຸງ ບໍ່ໃຫ້ມັນເປັນແບບນັ້ນເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.